ສະບາຍດີທ່ານຜູ້ຊົມທີ່ເຂົ້າມາຮັບຊົມເນາະ. ຄລິບນີ້ຂ້ອຍຈະພາມາຖອນຫຼຽນເອີຕັອກເນາະ, ເຊິ່ງເພື່ອນໆຈະຕ້ອງມີເປັນທີ່ວ່າສອງແອັບໂຕນີ້ເນາະ, ເປັນແອັບເອີຕັອກເນາະ ໂຕໜຶ່ງເນາະ ທີ່ເຮົາເກັບສະສົມຫຼຽນມາ, ແລ້ວກະແອັບທີສອງຈະເປັນແອັບກະເປົາເນາະ Trust Wallet ນີ້ເນາະ, ເຊິ່ງເພື່ອນໆຈະຕ້ອງມີ ເພື່ອຈະຖອນຫຼຽນເອີຕັອກນີ້ໄປຫາກະເປົາ Wallet ໂຕນີ້ເນາະ ເປັນ Trust Wallet ເນາະ. ເອົາ ເຮົາໄປເລີ່ມກັນເລີຍ. ທຳອິດນີ້ໃຫ້ເພື່ອນໆກົດເຂົ້າໄປທີ່ກະເປົາແອັບ Wallet ເພື່ອວ່າ ກະເປົາໂຕນີ້ເນາະ Trust Wallet ເພື່ອໃຫ້ໄປເຟີມຫຼຽນເອີຕັອກສາກ່ອນເນາະ ທຳອິດເນາະ. ທຳອິດໃຫ້ເພື່ອນໆເຂົ້າໄປທີ່ນີ້ເນາະ ທີ່ແອັບເອີຕັອກສາກ່ອນເນາະ. ກົດເຂົ້າໄປແອັບເອີຕັອກ ແລ້ວກໍໃສ່ລະຫັດໃສ່ລະຫຍັງເຂົ້າມາແລ້ວເນາະ, ໃຫ້ເພື່ອນໆກົດເຂົ້າໄປທີ່ Manager ນີ້ເນາະ ໂຕເທິງພີ້ເນາະ. ແລ້ວໃຫ້ເພື່ອນໆກົດຄຳວ່າ Receive ນີ້ເນາະ ໂຕນີ້ເນາະ ໂຕກາງນີ້ເນາະ. ແລ້ວກົດຄຳວ່າ Receive ເອີຕັອກນີ້ເນາະ. ຫຼັງຈາກນັ້ນໃຫ້ເພື່ອນໆ Copy ເອົາທີ່ຢູ່ກະເປົານີ້ເນາະ, Copy ເອົາໂຕນີ້ເນາະ ເປັນໂຕໜັງສືມະຍຸມະຍະນີ້ເນາະ. Copy ເອົາທີ່ຢູ່ກະເປົາໂຕນີ້ສາກ່ອນເນາະ. ຫຼັງຈາກ Copy ແລ້ວ ໃຫ້ເພື່ອນໆກັບໄປທີ່ແອັບ Trust Wallet ເນາະ, ໄປເປີດທີ່ແອັບ Trust Wallet ໂຕນີ້ເນາະ. ຫຼັງຈາກທີ່ເພື່ອນໆເຂົ້າມາແອັບກະເປົາ Trust Wallet ແລ້ວ ໃຫ້ເພື່ອນໆກົດໄປທີ່ນີ້ເນາະ, ແລ້ວກົດ Manage Crypto ນີ້ເນາະ. ທຳອິດນີ້ເພື່ອນໆຈະບໍ່ມີຫຼຽນໂຕນີ້ເນາະ, ຫຼຽນເອີຕັອກນີ້ເນາະ, ໃຫ້ເພື່ອນໆກົດໄປທີ່ໄມ້ບວກນີ້ເນາະ. ໂຕນີ້ໃຫ້ປ່ຽນເປັນ BNB Smart Chain ນີ້ເນາະ, ແລ້ວໂຕນີ້ໃຫ້ໃສ່ ຖືວ່າກະເປົາທີ່ເພື່ອນໆກັອບມາເນາະ, ທີ່ຢູ່ກະເປົາກັອບມາຈາກແອັບເອີຕັອກເນາະ. ໂຕນີ້ໃຫ້ພິມຊື່ມັນເນາະ. ຊ່ອງຕໍ່ມານີ້ກໍໃຫ້ພິມອີກຄັ້ງເນາະ, ແຕ່ວ່າເປັນໂຕພິມໃຫຍ່ເນາະ. ແລ້ວຊ່ອງຕໍ່ມານີ້ໃຫ້ໃສ່ຕົວເລກເນາະ 18 ເນາະ. ແລ້ວຫຼັງຈາກນັ້ນໃຫ້ກົດ Import ນີ້ເນາະ, ແຕ່ວ່າຂ້ອຍໄດ້ຕັ້ງໄວ້ແລ້ວເນາະ. ຫຼັງຈາກທີ່ເພື່ອນໆກົດ Import ເຂົ້າໄປເນາະ, ແລ້ວໃຫ້ເພື່ອນໆອອກມາສູ່ໜ້າຫຼັກນີ້ເນາະ, ແລ້ວມັນຈະເປັນຮູບນີ້ເນາະ. ໃຫ້ເພື່ອນໆກົດໄປທີ່ຮູບແກ້ວຂະຫຍາຍນີ້ເນາະ, ແລ້ວຊອກຫາຄຳວ່າເອີຕັອກເນາະ. ມັນຈະເຫັນຫຼຽນທີ່ເຮົາ Import ນັ້ນຂຶ້ນມາເນາະ, ແລ້ວໃຫ້ກົດເຂົ້າໄປທີ່ຫຼຽນນັ້ນເລີຍເນາະ. ຫຼັງຈາກນັ້ນໃຫ້ກົດ Receive ນີ້ເນາະ, ໂຕລູກສອນລົງນີ້ເນາະ. ແລ້ວ Copy ເອົາໂຕນີ້ເນາະ ທີ່ຢູ່ກະເປົານີ້ເນາະ. ແລ້ວໃຫ້ເພື່ອນໆກັບໄປທີ່ແອັບເອີຕັອກເນາະ. ໄປທີ່ນີ້ເນາະ Manager ນີ້ເນາະ. ຫຼັງຈາກນັ້ນໃຫ້ກົດໄປທີ່ Transfer ນີ້ເນາະ. ເອົາທີ່ຢູ່ກະເປົາທີ່ເຮົາກັອບມາຈາກອັນ Trust Wallet ນັ້ນມາວາງໃສ່ນີ້ເນາະ. ຊ່ອງທີສອງ ກົດປະລິມານເຮົາຈະຖອນອອກໄປເນາະ, ຖືວ່າມັນຈະຖອນບໍ່ຫຼາຍເມັດເນາະ, ມັນຈະມີຄ່າທຳນຽມແດ່ ຫັກເປັນຫຼຽນ Airtox ນີ້ເນາະ. ຂ້ອຍຈະຖອນອອກໄປປະມານ 550 ນີ້ເນາະ. ຫຼັງຈາກນັ້ນໃຫ້ເຮົາກົດໂຕນີ້ເນາະ Transfer ອອກໄປເນາະ. ກົດໂອເຄເນາະ ລຸ່ມພີ້ເນາະ. ມັນຈະບອກວ່າ ຫຼຽນທັງໝົດເນາະ 554.6 ນີ້ເນາະ ຈະຫັກຄ່າທຳນຽມ 4.6 ເນາະ ແລ້ວເຮົາຈະໄດ້ຢູ່ຫຼຽນ 550 Airtox ເນາະ. ກົດຄອນເຟີມຢູ່ລຸ່ມພີ້ເນາະ ໂຕນີ້ເນາະ. ໂຕນີ້ໃຫ້ເລືອກເນາະ ທີ່ວ່າເບິ່ງຕາມຮູບທາງເທິງນີ້ເນາະ ໜຶ່ງ ສອງ ສາມ ນີ້ເນາະ ແລ້ວກົດຕາມຮູບນີ້ເນາະ ເຊິ່ງວ່າເວລາມັນຈະນັບໂຕນີ້ເນາະ. ແລ້ວກໍໃສ່ລະຫັດທີ່ເຮົາຕັ້ງໄວ້ເນາະ. ມັນຈະຂຶ້ນກຳລັງດຳເນີນການເນາະ ໂຕນີ້ເນາະ ຖືວ່າເຮົາຈະຖອນອອກໄປ ເຮົາສາມາດເບິ່ງໄດ້ເນາະ. ຫຼຽນຂອງຂ້ອຍກໍຈະຫາຍໄປເລີຍເນາະ ຖືວ່າຍັງສ່ຳນີ້ເນາະ ເຊິ່ງຂ້ອຍໄດ້ຖອນອອກໄປແລ້ວເນາະ. ຕັດພາບມາທີ່ກະເປົາ Trust Wallet ເນາະ ຖືວ່າມາເບິ່ງທີ່ວ່າເງິນຂອງຫຼຽນ Airtox ໄດ້ເຂົ້າແລ້ວເນາະ. ຖືວ່າມື້ນີ້ເນາະ ວັນທີ 15 ເດືອນ 10 2025 ນີ້ເນາະ. ຈຳນວນເງິນທີ່ຖອນເຂົ້າມານີ້ກໍແມ່ນ 550 Airtox ເນາະ ເຊິ່ງສາມາດໄປກວດເບິ່ງທີ່ກະເປົາ Trust Wallet ທີ່ History ໄດ້ເນາະ. ຄລິບນີ້ກໍມີສ່ຳນີ້ເນາະ ຂໍລາໄປກ່ອນ. ເພື່ອນໆຄົນໃດສົນໃຈກໍສາມາດເຂົ້າມາອິນມາເກັບໄດ້ເນາະ ແລ້ວກໍຖອນຕາມທີ່ໄດ້ເຮັດໄປເນາະ. ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ສະບາຍດີ.